ສະບາຍດີທ່ານຜູ້ຊົມ, ພົບກັບບ່າວເວັງຄອນ ຈິນຕິໂກ້ ໄດ້ສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ເນາະ ທີ່ເພິ່ນກິນແລ້ວດີ ກິນແລ້ວເຫັນຜົນ. ມື້ນີ້ກໍໄດ້ມານັ່ງຢູ່ກັບເພິ່ນລະ ໄປທັກທາຍສະບາຍດີເພິ່ນເລີຍ. ເຈົ້າ ສະບາຍດີແມ່. ສະບາຍດີ. ຂໍໂທດ ແມ່ຊື່ຫຍັງເນາະ? ແມ່ຊື່ແມ່ສາວນວນ. ແມ່ສາວນວນ. ແມ່ສາວນວນ. ແມ່ສາວນວນເນາະ. ນາມສະກຸນຫຍັງແມ່? ອັນນີ້ ມີນາມສະກຸນ. ໂອ້ ແມ່ສາວນວນ ປັດຈຸບັນຢູ່ບ້ານໃດແມ່? ແມ່ຢູ່ບ້ານທ່າບູ ເມືອງນ້ຳບາກ ແຂວງຫຼວງພະບາງ. ບ້ານທ່າບູ ເມືອງນ້ຳບາກ ແຂວງຫຼວງພະບາງເນາະ ທ່ານຜູ້ຊົມເນາະ. ອາຍຸຈັກປີລະແມ່ດຽວນີ້? ອາຍຸແມ່ໄດ້ 55 ປີ. ໂອ້ 55 ປີ ເບິ່ງແລ້ວຍັງໜຸ່ມເລີຍເນາະ. ແມ່ປະກອບອາຊີບຫຍັງລະ? ອາຊີບລ້ຽງສັດນີ້ແຫຼະ. ອໍ ລ້ຽງສັດ ປະຊາຊົນນຳນີ້ເນາະ ລ້ຽງສັດປູກຝັງໄວ້ເນາະ. ປູກຝັງລ້ຽງສັດ. ເຈົ້າ. ກໍຢາກຖາມແມ່ເນາະ ເຮັດໃດແມ່ຈຶ່ງໄດ້ມາຮູ້ຈັກຜະລິດຕະພັນຈິນຕິໂກ້ຂອງເຈົ້າ? ແມ່ເປັນພະຍາດຫຍັງເນາະ? ເຈັບອິນ ເຈັບຜະດຸງຂໍ້ນີ້. ໂອ້ ເຈັບເສັ້ນເອັນຜະດຸງຂໍ້. ຜະດຸງຂໍ້ຕາມແຂນຕາມມືນີ້ເນາະ ຕອນນີ້ເນາະ. ຕາມຕີນຕາມມື. ແມ່ລະວ່າ ເພິ່ນ ເຈົ້າ ເອົາມາກິນກໍດີ ເອົາມາກິນ ແມ່ເອົາມາກິນກໍຈະດີບໍ່ແຫຼະ ແມ່ ເຈົ້າ ວ່າຕັດສິນໃຈຊື້ມາກິນ. ບັດແລ້ວຜະດຸງຂໍ້ລາວບໍ່ທັນໄດ້. ມັນໄຄກວ່ານີ້ບໍ່? ໄຄແລ້ວກໍ ຕອນນັ້ນກໍໄຄ ໄຄກວ່ານີ້. ແລ້ວແມ່ລະແມ່ນປິ່ນລະມືຫັ້ນເປື່ອຍອອກ. ແມ່ລະວ່າ ໂອ້ ຊື້ມາກິນ ລະບໍ່ຄິດວ່າເລັບມືຫັ້ນຈະດີ. ເຈົ້າ. ແມ່ມາກິນ ມາກິນວ່າເຈັບຜະດຸງຂໍ້ນີ້ມັນຈະດີ. ເຈົ້າ. ແມ່ມາກິນ ກິນ ຊື້ມາກັບໃນກິນກໍເຈັບ ແມ່ທົນບໍ່ໄຫວ. ແມ່ກໍເຊົາ. ເຈົ້າ. ຈັກໜ້ອຍໜຶ່ງກໍເອົາໃຈໄດ້ແລ້ວ ແມ່ພັດວ່າໄປຊື້ຕື່ມ. ເຈົ້າ. ເອົາມາກິນ ກິນພັດເຈັບ ແມ່ພັດເຊົາ. ກິນພໍດີໄດ້ສາມກັບ. ສາມກັບເນາະ. ແລ້ວແມ່ນຮູ້ສຶກວ່າເລັບມືນີ້ ເລັບມືເປື່ອຍ ເລັບມືເນົ່ານີ້ແຫຼະດີ. ອັນຕະກີ້ມັນເປື່ອຍມັນເນົ່າບໍ່ແມ່ ໂຕນີ້? ມັນເປື່ອຍ ມັນເນົ່າ ຖອດ ຖອດອອກ ຖືວ່າຖອດອອກບໍ່ໂຕນີ້ເນາະ? ຖອດອອກ ບໍ່ມີເລັບເລີຍ. ເກີນອອກມາກໍຖອດອອກ ອອກມາ ຖືວ່າ ຖືວ່າໂຕນີ້ຖອດອອກໝົດແລ້ວ ຈະເປັນເລັບໃໝ່ບໍ່ແມ່ ໂຕນີ້? ອັນໂຕນີ້ເປັນເລັບໃໝ່ແລ້ວນີ້ນະ. ໂຕນີ້ດີງາມແລ້ວ. ເຈົ້າ. ອັນເລື່ອງເຈັບນີ້ກໍຍັງບໍ່ທັນດີ. ຍັງບໍ່ທັນດີເນາະ. ແຕ່ວ່າຄືຕອນທີ່ວ່າເປັນໜັກໆ ແລ້ວຈົນເປື່ອຍເນາະ ທ່ານຜູ້ຊົມເນາະ ເປື່ອຍແລ້ວກະເລັບມືນີ້ຖອດອອກເລີຍເນາະ. ເລັບມືເລີຍຖອດອອກເລີຍ. ໂອ້ ໂຕນີ້ເປັນເລັບໃໝ່ ເພາະວ່າ ຜົນດີຈິນຕິໂກ້ນີ້ແຫຼະແມ່ນ ແມ່ລະແມ່ນເຫັນອັນເລັບມືນີ້ດີ ດີແທ້ ດີ ເປັນເລັບຄືເກົ່າອັນ. ເຈົ້າ ຖືວ່າເລັບປົກກະຕິຄືເກົ່າເນາະ. ເລັບປົກກະຕິຄືເກົ່າ. ເຈົ້າ ແລ້ວນອກຈາກອັນອື່ນເດ້ ເລື່ອງກິນເຂົ້າແຊບນອນຫຼັບດີບໍ່ແມ່? ກິນເຂົ້າແຊບນອນຫຼັບດີຢູ່ ແຕ່ວ່າຄັນຖ້າແມ່ອົດກິນຕໍ່ແລ້ວກໍ ເຈົ້າ ດີໄປເລີຍ ເຮົາກໍບໍ່ຮູ້ຈັກ. ດຽວນີ້ກໍຮັກເອົາໄຂ້ຫຼາຍແລ້ວ. ເອົາໄຂ້ຫຼາຍເນາະ. ແຕ່ກ່ອນນີ້ຄືບໍ່ແມ່ນຢູ່ສະພາບນີ້ເລີຍແມ່ນບໍ່? ຕີງກໍບໍ່ໄດ້. ເຈົ້າ. ແຕ່ກ່ອນຕີງກໍບໍ່ໄດ້. ໂອ້ ເໜັງຕີງ ໜຶ່ງໄປໜຶ່ງມາບໍ່ໄດ້ເລີຍນະ ມີແຕ່ລູກໂພນັ້ນເອົາຄອຍປິດຄອຍຝືນຄີງ ຈຶ່ງຝືນຄີງກໍຝືນບໍ່ໄດ້. ເຈົ້າ. ແຕ່ຕອນນີ້ກໍຄືເໜັງຕີງໄດ້ເນາະ ລຸກໄດ້ ກໍເຫັນສະພາບເນາະ ລຸກໄດ້ ແຕ່ວ່າໂຕເລັບນີ້ກໍຖືວ່າດີແລ້ວ. ອັນດີສົມບູນແລ້ວ. ແມ່ນສົມບູນ ແຕ່ຜະດຸງຂໍ້ລະມັນກໍຊິໃຊ້ເວລາໜຶ່ງເນາະ ເພາະເປັນມາກະດົນບໍ່? ຈັກປີແລ້ວແມ່ເປັນມານີ້? ແມ່ເປັນມາໄດ້ 2 ປີນີ້ລະ. 2 ປີ 2 ປີ ປາຍ 2 ເດືອນ 3 ເດືອນນີ້ລະ. ເຈົ້າ ຈົນວ່າເປື່ອຍພຸ້ນເນາະ. ເລື່ອງຜິວພັນນີ້ແມ່ ປົກກະຕິບໍ່? ຜິວພັນຖືວ່າດີຂຶ້ນບໍ່? ຜິວພັນກໍຮັກດີຢູ່. ນ້ຳໜັກແມ່ຂຶ້ນບໍ່ ນ້ຳໜັກຕອນນີ້? ຮັກທຳມະດາ. ທຳມະດາເນາະ. ບັດຂຶ້ນກິນ ບັດຂຶ້ນບັດລົງ. ເຈົ້າ ຈັ່ງລະ. ເຈົ້າ ສຸດທ້າຍນີ້ກໍຢາກໃຫ້ແມ່ຝາກເຖິງທ່ານຜູ້ຊົມທາງບ້ານເນາະ ທີ່ວ່າເປັນຜະດຸງຂໍ້ ແລ້ວກະກິນເຂົ້າບໍ່ແຊບນອນບໍ່ຫຼັບເນາະ ເປັນຜະດຸງຂໍ້ຈົນເປື່ອຍນະ ໃຫ້ມາຊົມໃຊ້ຜະລິດຕະພັນຈິນຕິໂກ້ເຮົາ. ເຈົ້າ ຂໍເຊີນແມ່. ຂໍເຊີນພີ່ນ້ອງທັງຫຼາຍ ດຽວນີ້ແມ່ເປັນເຈັບຜະດຸງຂໍ້ ເຈັບເສັ້ນ. ເຈົ້າ. ຊື້ຈິນຕິໂກ້ນີ້ມາກິນ ອັນດີ ຮັບຜົນດີ ເຫັນດຽວນີ້ລະແມ່ນເຈັບເລັບມື ອັນເລັບມືເປື່ອຍ ເລັບມືເນົ່ານີ້ ເອົາມາກິນ ຮູ້ວ່າດີແທ້ແນ່ນອນ. ເຈົ້າ ເຈົ້າ. ບໍ່ໂຕະບໍ່ຫຼາຍ ໃຜເປັນພະຍາດແບບແມ່ນີ້ກໍຊື້ມາກິນ. ເຈົ້າ. ແບບດີແທ້ແນ່ນອນ. ເຈົ້າ. ຖືວ່າທາງເຮົານີ້ ທາງຈິນຕິໂກ້ເຮົາບໍ່ໄດ້ມາຊື້ຈ້າງແມ່ເນາະ ອັນນີ້ເພາະວ່າແມ່ກິນແລ້ວເຫັນຜົນແທ້ເນາະ. ແມ່ກິນ ແມ່ກໍບໍ່ຄິດວ່າມັນຊິດີ ແມ່ກໍ ເຈົ້າ ເອົາໃຈໃສ່ກິນແຕ່ເຈັບຂໍ້ ເຈັບຜະດຸງຂໍ້ນີ້ແຫຼະ ໃຫ້ມັນດີນະ. ບັດວ່າ ເຈົ້າ ເລັບມືເປື່ອຍ ເລັບມືເນົ່າມັນລະດີ ແມ່ກໍຄິດວ່າ ໂອ້ຍ ເຈົ້າ ອັນໃດກໍດີນີ້. ເຈົ້າ. ຮູ້ວ່າຊິຖືກແລ້ວ ແມ່ຈັ່ງວ່າອົດທົນກິນສອງເທື່ອສາມເທື່ອນະ. ເຈົ້າ ເຈົ້າ ເຈົ້າ. ສຸດທ້າຍນີ້ກໍຂໍຂອບໃຈແມ່ຫຼາຍເນາະ ໃຫ້ແມ່ສຸຂະພາບແຂງແຮງເດີ ເຊົາໄວໆ. ຄວາມເຈັບໄດ້ຄວາມໄຂ້ກໍມີ ເປັນໂຮມໃສ່ລູກເຕົ້າຄອບຄົວເດີແມ່ເດີ.